ບິ່ງດູລະ ເບິ່ງຫັ້ນ ໃບຫຍັງຫັ້ນ? ຫຶ? ໃສເບິ່ງຫັ້ນ ມາເບິ່ງດູ. ເອີຍ ຜັກຫຍັງ ຜັກຫຍັງ? ຮະ? ຜັກອັນ ຜັກຫຍັງ? ໄອ້ເດ້ ເຮົາຢາກກິນໃຫ້. ບໍ່ ຊິຖາມອີ່ຫຼ້ານີ້ ຜັກຫຍັງລະ? ຮະ? ຜັກຫຍັງ? ຜັກສະໄລ. ເອີ ຜັກສະໄລ. ໂຕນີ້ເດ້ຊະ ໂຕນີ້ເດ້ ໂຕນີ້ ຜັກດີດູ. ຜັກຫຍັງໂຕນີ້? ໂຕນີ້ຮູ້ແລ້ວ ອັນນີ້ຮູ້ແລ້ວ ຜັກສະໄລ. ໂຕນີ້ເດ້ ຜັກຫຍັງໂຕນີ້? ບໍ່ຮູ້. ເຈົ້າຄືກ້າກິນຊະ? ແມ່ເສຍຫຍ້າ. ຜັກດີດູ. ຜັກດີດູ. ຕອນເຊົ້ານັ້ນບໍ່ພໍ້ທັງຜູ້ເປັນແມ່ບໍ? ໂດຍ. ອໍ ພໍ້ແຕ່ທັງລູກເພິ່ນ. ໂດຍ. ແລ້ວກໍເລີຍບໍ່ສຸດຂາດນຳລູກ. ແມ່ນ. ຕ້ອງພູດຄຸຍກັບແມ່. ໂດຍ. ຊຶ່ງແມ່ເຮົາ ເຫັນແຕ່ລູກໃພ້ລາວລະ. ເຫັນແຕ່ລູກໃພ້. ໂດຍ. ລູກໃພ້ກໍບໍ່ສຸດຂາດອີກນີ້ເນາະ. ໂດຍ. ຕ້ອງສຸດຂາດກັບແມ່ຍ່ານີ້ເນາະ. ໂດຍ. ເຮົາຄືກັນ. ສິດແມ່ສິດພໍ່ແຫຼະ. ແຕ່ເພິ່ນກໍຊິໃຫ້ຕໍ່ຢູ່ລະຫວາ? ໂດຍ ຍັງເວົ້າກັນນີ້. ຮະ? ຍັງເວົ້າ ຍັງຂໍນຳລາວນີ້. ເອີ ດີແລ້ວ ດີແລ້ວ. ເອົາລະ ຂອບໃຈ. ຂະໜົມ. ຂອບໃຈ. ເອີ ພໍໄດ້ກິນເດີ. ໂອເຄ ດຽວຈັ່ງ ອ້າວ ເນາະພີ່ນ້ອງ ຢູ່ ນະຕອນນີ້ສະຖານທີ່ແຫ່ງນີ້ເນາະ ບ່າວຕູນໄດ້ນຳສະເໜີຄລິບນີ້ພີ່ນ້ອງເອີຍ ພໍດີທາງບ່າວຕູນໄດ້ແວະວຽນເຂົ້າມາຫາທາງແມ່ນ້ອງເອິງເພິ່ນເດີພີ່ນ້ອງເດີເນາະ ຊ່ວງແລງໆ ວ່າຊັ້ນຊະເນາະ ພໍດີມາເບິ່ງກ່ອນ ແຕ່ວ່າທາງຊ່າງເພິ່ນກະເມືອເບິດແລ້ວລະພີ່ນ້ອງ ສົງໄສທຳໝ່ອງທີ່ຈະກົບໄມ້ກົບຕອກແຫຼະ ໝ່ອງນີ້ຕາມເບິ່ງເນາະ ເຫັນຂຶ້ນຫ້າງ ຕຽມຫ້າງຕຽມຫຍັງໄວ້ຮຽບຮ້ອຍພີ່ນ້ອງ. ເອົາ ນີ້ເປັນອີກເຂດໜຶ່ງວ່າຊັ້ນຊະພີ່ນ້ອງເນາະ ສຳລັບເຂດທາງແມ່ນ້ອງເອິງ ສາວສີ ລູກສາວຊື່ນ້ອງເອິງວ່າຊັ້ນເນາະ ກໍໄດ້ເອີ້ນໃນນາມລູກເພິ່ນ ແມ່ນ້ອງເອິງພີ່ນ້ອງ. ເປັນອີກເຂດໜຶ່ງທີ່ໄດ້ຮັບການຊ່ວຍເຫຼືອເນາະ ຫຼັກໆເລີຍກໍແມ່ນທາງບ່າວຊຽງພີ່ນ້ອງ ແຕ່ວ່າທາງບ່າວຕູນກໍຍັງບໍ່ມີງົບຮ່ວມສົມທົບກັບທີມງານເນາະ ສຳລັບເຂດແມ່ນ້ອງເອິງນີ້ກໍຍັງບໍ່ມີຈັກກີບຈັກບາດເລີຍພີ່ນ້ອງເອີຍ. ເອົາ ກໍດີໃຈນຳຫຼາຍໆ ເປັນອີກເຂດໜຶ່ງທີ່ໄດ້ຮັບການຊ່ວຍເຫຼືອຈາກຜູ້ຫຼັກຜູ້ໃຫຍ່ຫຼາຍໆທ່ານເນາະ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ພົບເຈີກັນກັບບ່າວຕູນໃນຄລິບນີ້ເນາະ ເຂົ້າມາເບິ່ງນຳເພິ່ນກ່ອນ ດຽວຖາມທາງແມ່ນ້ອງເອິງເພິ່ນກ່ອນວ່າ ຊ່າງເພິ່ນຊິດຳເນີນການມື້ໃດກັນແນ່ເນາະ. ເອົາແບບຈິງໆຈັງໆນະພີ່ນ້ອງ ເພິ່ນຊິແບ່ງເປັນສອງທີມບໍ່ ຫຼືວ່າແນວໃດ? ເພາະວ່າຊ່າງນະຄົນຄົນດຽວກັນທີ່ເຮັດເຮືອນນ້ອງລັງຫັ້ນ ເພາະວ່າທາງນັ້ນກໍຍັງບໍ່ທັນແລ້ວຫັ້ນນະພີ່ນ້ອງເອີຍ. ມື້ນີ້ວ່າຊັ້ນ ເວົ້າໄປເລີຍ ທາງນີ້ນຳຫັ້ນນະພີ່ນ້ອງເອີຍ ກໍເປັນທັງທີມງານພໍ່ຊ່າງເນາະ ທີ່ໄດ້ຮັບມອບໝາຍ ຫຼືວ່າໄດ້ເຮັດເຮືອນເຮັດຊານໃຫ້ກັບທາງແມ່ນ້ອງເອິງນີ້ພີ່ນ້ອງເນາະ ເພາະວ່າຢູ່ພຸ້ນກະຂຶ້ນອັນນັ້ນແລ້ວພີ່ນ້ອງເອີຍ ມຸງແລ້ວຮຽບຮ້ອຍໄປແລ້ວເນາະ ວົງກົບໄປຫຍັງ ບານປະຕູໜ້າຕ່າງກະຖືວ່າກະກຽມ ຕຽມໃຫ້ພ້ອມໝົດແລ້ວເນາະ ເຫຼືອປູແປ້ນ ໃສ່ຢາຍເສັ້ນຝາ ຕັ້ງວົງກົບ ແລ້ວກະບານປະຕອກປະຕູນີ້ແຫຼະພີ່ນ້ອງເອີຍ. ເວົ້າງ່າຍໆ ສ່ວນເທິງໆນີ້ຖືວ່າແລ້ວໄປແລ້ວເນາະ ທາງນີ້ກໍຊິເປັນອີກລະບົບໜຶ່ງ ໂຕນີ້ຊິເປັນເສົາຕໍ່ພີ່ນ້ອງ ເຮືອນແມ່ນ້ອງເອິງເພິ່ນ ຂະໜາດນີ້ກໍສ່ຳກັນກັບເຮືອນອາເທືອງເລີຍວ່າຊັ້ນເນາະ ເປັນເສົາຕໍ່ ເສົາໃຫຍ່ ຍອມຮັບເລີຍວ່າໃຫຍ່ຄັກອີ່ຫຼີພີ່ນ້ອງເອີຍ ເສົານີ້ ປາດໂທ້ ບໍ່ແມ່ນໜ້າ 20 ພຸ້ນບໍ່ຈັກ ບໍ່ໜ້າ 20 ກໍໜ້າ 18 19 ນີ້ ບ່າວຕູນເບິ່ງນີ້ ສຸດຍອດເລີຍເສົານະ ຄຶກພີ່ນ້ອງເອີຍ. ຖ້າໄລ່ຈັ່ງຊີ້ເບິດນີ້ ໂອ້ຍ ຄັກເລີຍ ໝັ້ນໃຈເລີຍ ຄວາມແຂງແຮງ ຄວາມທົນທານເນາະ ຄັກອີ່ຫຼີພີ່ນ້ອງ. ດຽວບ່າວຕູນໃຫ້ເບິ່ງ ນີ້ ສຸດຍອດເລີຍ ເບິ່ງແຕ່ລະເສົານັ້ນນະ ໃຫຍ່ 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 ຍອມຮັບເລີຍ. ໂອ້ ຄືໄດ້ຕັ້ງໄດ້ຍໍເນາະ ໄດ້ຍົກໄດ້ຍໍໄວ້ເສົາໜຶ່ງວ່າຊັ້ນສາ ບໍ່ແມ່ນເສົາໜຶ່ງພີ່ນ້ອງ ເວົ້າຜິດ ບໍ່ຕົນກໍໄດ້ ເສົາສ່ວນໜຶ່ງເນາະ. ໂຕເທິງນີ້ກະແມ່ນເພິ່ນຊິດຳເນີນການອີກຮອບ. ມັນຊິຍາກຢູ່ໝ່ອງນີ້ພີ່ນ້ອງ ໝ່ອງທີ່ວ່າຕໍ່ໂຕເສົາຕໍ່ນີ້ ຫັນນັອດຫັນຫຍັງມັນໃສ່ຢູ່ນີ້ເນາະ ມັນຊິຊ້າແດ່ໂຕນີ້. ທາງຊ່າງເພິ່ນກໍໄດ້ເອົານຳ 20 ລ້ານວ່າຊັ້ນ ເອົານຳ 20 ລ້ານ ກໍຖືວ່າໂອເຄເດ້ພີ່ນ້ອງ ເພາະວ່າທີມງານພໍ່ລາວກະເອົານຳບໍ່ແພງນະພີ່ນ້ອງເອີຍ ເອົານຳບໍ່ແພງ ຍອມຮັບຢູ່ ບໍ່ຖືກ ແລ້ວກະບໍ່ແພງ ແບບພໍໄປພໍມາ ລາຄາພໍຟັງ. ຜູ້ເຮົາວ່າຈ້າງນີ້ກະເຫັນໃຈຢູ່ພີ່ນ້ອງເນາະ ບາງເທື່ອຫັ້ນນະ ເຫັນໃຈຢູ່ ຖ້າວ່າເຮົາຊິກົດລາຄາເພິ່ນຫຼາຍກະຄືເວົ້າຫັ້ນແຫຼະ ທາງເພິ່ນກະຄືຮູ້ຫັ້ນແຫຼະ ທາງທີມງານພໍ່ຊ່າງເພິ່ນ ຕາມທີ່ບໍ່ຕູນໄດ້ຖາມໄດ້ພູດຄຸຍກະອາໄສຢູ່ນຳເຂົາ ລາວວ່າ ກະເວົ້າງ່າຍໆກະ ລາວກະບໍ່ພໍຢູ່ພໍກິນນັ້ນແຫຼະພີ່ນ້ອງເນາະ ຕາດູໂຕນພີ່ນ້ອງເອີຍ. ດຽວຖ້າເຈົ້າຂອງເພິ່ນມາແຕ່ອາບນ້ຳກ່ອນເນາະ ດຽວຈັ່ງພູດຄຸຍນຳກັນອີກສັກຮອບໜຶ່ງພີ່ນ້ອງເອີຍ. ໄມ້ຕອກຂອກຕາ ກະໄດ້ກົບໄມ້ກົບຫຍັງກະບໍ່ດົນດອກພີ່ນ້ອງເອີຍ. ກົບໄມ້ນີ້ດີບໍ່ດີມື້ໜຶ່ງກັບເຄິ່ງນີ້ແມ່ນແລ້ວ ຖ້າເພິ່ນລົງມືໃສ່ດີເນາະ ບໍ່ດົນພີ່ນ້ອງ. ເອົາ ຖ້າແປັບໜຶ່ງພີ່ນ້ອງ ຖ້າເຈົ້າຂອງເພິ່ນມາກ່ອນ. ມາແລ້ວພີ່ນ້ອງເອີຍ ຍິ້ມເປີຍໆມາແລ້ວ. ສະບາຍດີເດີ. ສະບາຍດີ. ພາກັນມາແຕ່ທາງໃດນັ້ນ? ມາຫຍັງຫັ້ນລະ? ມາເບິ່ງດູ ມາເບິ່ງດູລະ ເບິ່ງຫັ້ນ ໃບຫຍັງຫັ້ນ? ຫຶ? ໃສເບິ່ງຫັ້ນ ມາເບິ່ງດູ. ເອີຍ ຜັກຫຍັງ ຜັກຫຍັງ? ຮະ? ຜັກອັນ ຜັກຫຍັງ? ໄອ້ເດ້ ເຮົາຢາກກິນໃຫ້. ບໍ່ ຊິຖາມອີ່ຫຼ້ານີ້ ຜັກຫຍັງລະ? ຮະ? ຜັກຫຍັງ? ຜັກສະໄລ. ເອີ ຜັກສະໄລ. ໂຕນີ້ເດ້ຊະ ໂຕນີ້ເດ້ ໂຕນີ້ ຜັກໄດ້ເດົາ. ຜັກຫຍັງໂຕນີ້? ໂຕນີ້ຮູ້ແລ້ວ ອັນນີ້ຮູ້ແລ້ວ ຜັກສະໄລ. ໂຕນີ້ເດ້ ຜັກຫຍັງໂຕນີ້? ບໍ່ຮູ້. ເຈົ້າຄືກ້າກິນຊະ? ຮະ? ຜັກໄດ້ເດົາ. ຜັກດີໂລ. ຜັກໄດ້ເດົາ. ເດົາ. ເຮີ້ຍ ແມ່ນບໍ່? ບໍ່ແມ່ນຜັກຂົມບໍ່? ນີ້ກໍຂົມນະ ເຮົາຢາກກິນຂົມ. ຜັກຂົມນະນີ້ ແມ່ນບໍ່? ແມ່ນ. ຜັກຂົມ ບໍ່ແມ່ນຜັກຂົມ. ແມ່ນ. ເຈົ້າກໍໄດ້ເນາະ. ເອົາ ມາພີ້ກ່ອນຈັກໜ້ອຍ ດຽວຈັ່ງຄ່ອຍໄປເບິ່ງເງິນທີ່ພຸ້ນລະ ໝ່ອງຈະຍົກຍໍເຮືອນເພິ່ນເນາະ. ພູດຄຸຍຢູ່ນີ້ກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ເອົາອອກຊີ້ແຫຼະ ມັນຈັ່ງແປນ ມັນຈັ່ງອັນນັ້ນແດ່ໜ້ອຍໜຶ່ງເນາະ. ຄັກແລ້ວບາດນີ້ ພາກັນມາແຕ່ໃສນີ້ນະ? ມາແຕ່ອາບນ້ຳ. ມາ ອາບນ້ຳ ເຮົາລືມ. ຈັ່ງວ່າແປກໆແຕ່ບາດນີ້ພີ່ນ້ອງເອີຍ. ອາບນ້ຳ. ເພິ່ນດີໃຈຊິໄດ້ເຮືອນໃໝ່ນະ ນີ້ເວົ້າຈົນບໍ່ຖືກອັນນີ້ເນາະ ແມ່ນບໍ່ລະ? ດີໃຈຊິໄດ້ເຮືອນໃໝ່ເນາະ. ດີໃຈບໍ່? ຫຶ ດີໃຈບໍ່? ໂດຍ. ດີ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ເອີ ຫຼານຊິໄດ້ເຮືອນໃໝ່ຢູ່ແລ້ວເດີຊະ. ເວົ້າດູ ເວົ້າເລີຍ. ເຮ້ໆ ວ່າຊັ້ນ. ເອົາ ເວົ້າເບິ່ງດູ. ເອົາ ເວົ້າເບິ່ງ ຄືເວົ້າ ເວົ້າ. ຫຶ ເວົ້າເບິ່ງ. ໜຶ່ງ ສອງ ສາມ. ວ່າຊັ້ນ. ເອີຍເນາະ ພາກັນກິນເຂົ້າແລ້ວບໍ່? ກິນແລ້ວເຂົ້າ ກິນແລ້ວບໍ່? ຈານຳໂດຍ ຈະໂດຍແລ້ວ. ໂດຍແລ້ວຫວາ? ໂດຍ. ເອີ ຮຽນບໍ່? ໄປບໍ່? ໄປຮຽນ. ສົບເປັນຫຍັງຄືແຕກແທ້? ມັນ ລູກເຮົາໄອເດ້. ບໍ່ສຳບາຍບໍ່? ໄຂ້ແດ່ບໍ່? ຍັງ ຍັງຢູ່. ໂດຍ. ໄອຊື່ໆນີ້ບໍ່ລະ? ໂດຍ. ໄດ້ກິນຢາຢູ່ບໍ່ຊະ? ບໍ່ໄດ້ກິນຢາ. ໃຫ້ເຊົາທຳມະຊາດນີ້. ໂດຍ. ບໍ່ວ່າເດີ ເພິ່ນວ່າກັນເນາະ. ຊ່າງວ່າແທ້. ອັນນີ້ໄມ້ແຫ້ງນີ້ ຈັກໜ້ອຍໜຶ່ງ. ຄືຊິວ່າຖອນຫາຍໃຈໃຫຍ່ແທ້ ເມື່ອຍບໍ່? ໂອ້ຍ ເມື່ອຍເຈັບນີ້. ເຈັບຫຍັງ? ເຈັບເປັນກະເພາະ. ເປັນກະເພາະ? ໃຊ່ ໂດຍ. ເຮົາຢາກກິນຂົມເດ້. ເປັນກະ ຫາຍເຊົາເດ້. ເປັນໂລກກະເພາະກໍມີແຕ່ຢາງກ້ວຍຫັ້ນແລ້ວ. ໂດຍ. ກະເພາະລຳໄສ້ ກະເພາະ ກະເພາະລຳໄສ້. ແມ່ນ. ນັ້ນແຫຼະວ່າກິນຢາງກ້ວຍນັ້ນ. ໂດຍ. ເຈົ້າໄປຫັກເອົາອັນບີມັນນະ. ໂດຍ. ຫັກບີມັນອອກແລ້ວກໍໂຕ່ງ. ໂດຍ. ຫຼືວ່າຕັດເອົາຢາງມັນ ຕັດອັນໂຕໃບມັນນະ. ໂດຍ. ເຮົາກໍໄປໂຕ່ງເອົາ. ໂດຍ. ກິນເລື້ອຍໆ. ໂດຍ. ໂຕນັ້ນເປັນຢາດີ. ໂດຍ. ມັນຊິເຄືອບລຳໄສ້ເຮົາ. ໂດຍ. ເຄືອບກະເພາະເຮົາ. ໂດຍ. ລອງແລ້ວບໍ່? ຍັງ. ລອງເບິ່ງເດີ. ໂດຍ. ກິນຄູ່ມື້. ໂດຍ. ເປັນກະເພາະລຳໄສ້ແດ່ ເປັນກະເພາະອັກເສບແດ່. ແມ່ນຫຍັງເດ້? ອັນອັກເສບ. ແມ່ນ. ແມ່ນຫຍັງອັກເສບ? ເປັນບາດ. ເປັນຫວັດ? ເປັນບາດ. ເປັນບາດ? ແມ່ນ. ກະເພາະ. ເອົາ ໂອ້ຍ ນີ້ກົວເດ້ພີ່ນ້ອງເອີຍ. ອໍ ກໍກະເພາະນີ້ເປັນແຜ ເປັນບາດເປັນແຜບໍ່? ແມ່ນ. ລຳໄສ້ບໍ່ດີແລ້ວຊັ້ນ ຄຳເວົ້າແນວນັ້ນ. ແມ່ນ. ມີແຕ່ວ່າ ຂະລຳມັນແຫຼະໃນອາຫານການກິນ. ເຮົາຢາກກິນຂົມແດ່. ຢາກກິນຂົມໆ. ໂດຍ. ເພື່ອ ໂດຍ ເພື່ອໃຫ້ມັນບຳລຸງພາຍໃນບໍ່? ແມ່ນ. ໃຫ້ເຊົາໄວໆເດ້. ໃຫ້ເຊົາໄວໆ. ແມ່ນ. ຊິໄດ້ນອນເຮືອນໃໝ່ໄວໆເນາະ. ແມ່ນຄວາມທີ່ວ່າ ປະລູກເຕົ້ານີ້ແຫຼະ. ຮະ? ຢ້ານປະລູກເຕົ້າ. ຢ້ານຕາຍປະລູກ. ໂດຍ. ເອີຍ ຊິໄປຕາຍງ່າຍຕາຍຫຼາຍແທ້. ຍັງນ້ອຍຍັງໜຸ່ມຢູ່ກໍໄດ້. ຈະໄດ້ໜຸ່ມລະຕາຍ. ໜຸ່ມກໍຕາຍ. ໂດຍ. ວ່າ ບໍ່ຂະໜາດນັ້ນຕິ ເຫັນວ່າກໍໄດ້. ມີແຕ່ຂະລຳເອົາຫັ້ນແຫຼະ ອາຫານການກິນກໍໄດ້. ຮູ້ຄັກແລ້ວບໍ່ວ່າເປັນໂລກກະເພາະລຳໄສ້ອັກເສບນະ? ໝັ້ນໃຈ? ໝໍເພິ່ນບອກວ່າແນວນັ້ນບໍ່? ແມ່ນ. ກິນຢາຢູ່ລະຫວາ? ກິນແລ້ວ. ກິນຢູ່ເນາະ. ແມ່ນ. ເບິດແລ້ວຢາ? ຍັງ. ຍັງຢູ່. ແມ່ນ. ຍິ້ມຕະຫຼອດລາວກໍໄດ້. ຍິ້ມແລ້ວດີໃຈ. ດີໃຈຕິ. ດີແລ້ວ ດີແລ້ວເນາະ. ມື້ເຊົ້ານີ້ຊ່າງເພິ່ນມາບໍ່? ມາ. ແມ່ນບໍ່ ເພິ່ນມຸງຫຼັງຄານະ ຫຼືວ່າມຸງກ່ອນໜ້ານັ້ນແລ້ວ? ຊ່າງລະເຮັດ. ຊ່າງບໍ່? ໂດຍ. ເພິ່ນກະກຽມຕຽມພ້ອມ. ໂດຍ. ມື້ອື່ນເພິ່ນຊິມາຢູ່ບໍ່? ມາ. ມາບໍ່? ໂດຍ. ເພິ່ນຊິແບ່ງໄດ້ຫຼາຍເດ້ເນາະ ທີມງານເພິ່ນສອງຄົນສາມຄົນໜຶ່ງ. ດຽວລາວມີລູກມືອີກບໍ່ພີ່ນ້ອງ? ດີແລ້ວ ຄຳຊ່າງເພິ່ນລົງມືແລ້ວກະ ມັນກະຈັ່ງຊິມີອັນນັ້ນພີ່ນ້ອງ ມີຄວາມຄືບໜ້າແດ່ເນາະ. ແບ່ງໆກັນເຮັດ ກົບໄມ້ກໍບໍ່ຫຼົ່ນດອກ ຖ້າວ່າອຸປະກອນພ້ອມ ຫຼືວ່າຖ້າວ່າຟ້າຝົນບໍ່ຕົກນີ້ກະໄວຢູ່ ຍອມຮັບຢູ່ວ່າເພິ່ນເຮັດນີ້ກະສຸດຍອດຢູ່ ໃນການທຳງານຂອງທາງທີມງານກໍ່ສ້າງເຮົາກໍໄດ້ເນາະ. ເຮືອນນ້ອງປັອບນີ້ກໍເທົ່າໃດລະພີ່ນ້ອງ? ຫຼັງຈາກທີ່ໄດ້ຍົກໄດ້ຍໍຂຶ້ນກໍປະມານ 10 ປາຍມື້ນີ້ແຫຼະ ປະມານນີ້ແຫຼະ ຖ້າບໍ່ຕູນຈຳບໍ່ຜິດເດ້. ກໍຖືວ່າໄວຢູ່ເນາະ. ດຽວນີ້ມັນຈະເສຍເວລານຳຕົງທີ່ວ່າຕໍ່ຫັ້ນ ວິດຫັ້ນ ແລ້ວກໍແລ້ວດອກ. ໂດຍ. ວິດຫັ້ນກໍແລ້ວດອກ ແຕ່ກໍຄັກພີ່ນ້ອງເອີຍ ເປັນລະບົບເສົາຕໍ່ ຄວາມແໜ້ນໜາແຂງແຮງນີ້ກໍສຸດຍອດລະ. ໂດຍ. ໄດ້ເງິນໄດ້ຄຳກໍຈັ່ງວ່າກັນເນາະ. ໂດຍ. ໄດ້ເງິນມາກໍ່ຂ້າງລ່າງເດີ. ໂດຍ. ອ້າວ ເວົ້າແລ້ວຫົວ ອີ່ຫຼີແຫຼະ. ອີ່ຫຼີ. ແມ່ນບໍ່ລະເນາະ? ກໍ່ໃຫ້ອີ່ຫຼ້ານີ້ ໃຫຍ່ມານີ້ກໍ ໂອ້ຍ ແຍກຫ້ອງນອນຜູ້ດຽວເຊີຍບາດນີ້ເນາະ ເອີງເນາະ. ວ່າຈະເຈືອໄປຮຽນຢູ່ບໍ່ ຖາມແດ່ ຢາກຮຽນຢູ່ບໍ່? ຢາກຮຽນຢູ່. ອ່ານເປັນຢູ່ບໍ່? ຮະ? ໄດ້ຢູ່ບໍ່? ປັນຢູ່ບໍ່? ບໍ່ເປັນ. ບໍ່ເປັນເລີຍ. ໄດ້ເຂົ້າໂຮງຮຽນຢູ່ບໍ່? ເຂົ້າ. ທີ່ຜ່ານມາຫັ້ນເດ້ ຢູ່ ປ.ໃດ? ປ.1. ຢູ່ ປ.1. ໂດຍ. ແຕ່ຮຽນຢູ່ໃນນີ້ບໍ່? ຂ້າງໆນີ້ ຢູ່ນີ້. ໂດຍ. ແມ່ນບໍ່? ຮຽນຢູ່ນີ້ລະບໍ່? ໂດຍ. ເດືອນ 9 ນີ້ລາວເປີດ. ຊິຮອດແລ້ວເດ້ນີ້. ຮອດແລ້ວ. ແມ່ນບໍ່? ວັນທີ 1 ນີ້ລະວະ. ໂດຍ. ເຈົ້າຄິດວ່າຊິໄດ້ຂຶ້ນຢູ່ບໍ່ ປ.2 ປີນີ້? ຫຶ? ເປັນຫຍັງ? ບໍ່ຮູ້. ບໍ່ໝັ້ນໃຈບໍ່? ຕ້ອງມີຄວາມໝັ້ນໃຈເລີຍເນາະ. ໄຄຢູ່ ມັນບໍ່ໄກເນາະ. ໂດຍ. ຢູ່ໃກ້ໆນີ້ພີ່ນ້ອງ. ດີແລ້ວ ມີແຕ່ວ່າພວກອ້າຍບໍ່ໄດ້ຮຽນເລີຍບໍ່? ຮຽນຈົດ ຮຽນຢູ່ບໍ່? ຊື່ແລ້ວເດີ. ຢູ່ ປ.ໃດນະ? ປ.2. ຢູ່ ປ.2. ປ.2 ເວລາຫາກໍບໍ່ຮູ້ຫຍັງເດ້. ມັນກໍຕ້ອງຮູ້ແຫຼະ. ຢ້ານອາດຊິບໍ່ສະແດງອອກໃຫ້ແມ່ເຫັນປະຈັກ. ບາງເທື່ອຢາກອາຍແມ່ເດ້ຊະ. ແມ່ນບໍ່ລະ? ແມ່ນ. ຂ້ອຍກໍເຄີຍເປັນຄືກັນເດ້ ບາງເທື່ອ ລັກອ່ານຢູ່ຜູ້ດຽວກອງຂີ້ຕະໄພພຸ້ນ. ໜຶ້ງເຂົ້າຍາມເຊົ້າ ໃສ່ຢູ່ອວບໆຢູ່ ບັດພໍ່ແມ່ຕື່ນກໍຢຸດບັດນີ້. ຈັ່ງຊັ້ນໃດ໋ພີ່ນ້ອງເອີຍ ບາງເທື່ອເນາະ. ເອົາ ກະມີແຕ່ວ່ານີ້ແຫຼະ ດຽວເບິ່ງນຳກັນພີ່ນ້ອງເອີຍ ຝາກຕິດຕາມເບິ່ງເນາະ. ສຳລັບເຄສຂອງທາງແມ່ນ້ອງເອິງນີ້ພີ່ນ້ອງເອີຍ ກຳລັງດຳເນີນການເຮັດເຮືອນເຮັດຊານ. ຊ່າງເພິ່ນກະໄດ້ລົງມືເຮັດມືທຳລະເນາະ ກະຖືວ່າມີຄວາມຄືບໜ້າວ່າຊັ້ນສາ. ຄຳໄດ້ຄົບໄມ້ຄົບຕອກແລ້ວກະໄດ້ເຮັດຄູ່ມື້ ແລ້ວກະບໍ່ດົນດອກພີ່ນ້ອງເນາະ. ເລື່ອງງົບເລື່ອງຫຍັງນີ້ກະພໍເບິດແລ້ວ. ທາງບໍ່ຊຽງວ່າແນວໃດ? ຍັງຢູ່ບໍ່? ໂດຍ. ຍັງຂາດຢູ່ເດ້ເນາະ. ໂດຍ. ຍັງຂາດຫຼາຍ. ຍັງຂາດຫຼາຍຢ່າງຢູ່. ໂດຍ. ພີ່ນ້ອງເອີຍເນາະ. ເພາະວ່າຄ່າຊ່າງນີ້ເຮົາຮູ້ແລ້ວ. ຍາກແຕ່ໄຟນີ້ແຫຼະ. ວ່າຊິຖາມຢູ່. ໂດຍ. ອັນວ່າແນວໃດຊະ ເລື່ອງຟືນເລື່ອງໄຟ? ຍັງບໍ່ໄດ້ຕົກລົງເລີຍ. ໄດ້ພູດຄຸຍແລ້ວຊະ ອັນກັບເພື່ອນອັນທີ່ເຈົ້າວ່າຊິຕໍ່ນະ? ໂດຍ ພູດ ມີແຕ່ລູກນະ ແມ່ຍັງບໍ່ຮູ້ເດ້ ແມ່ໄປເສຍຫຍ້າ. ຂໍອະໄພຫຼາຍໆ ພີ່ນ້ອງ. ມື້ເຊົ້າ. ແມ່ ໂດຍ ແຕ່ເຊົ້າແມ່ເສຍຫຍ້າ. ຕອນເຊົ້ານັ້ນບໍ່ພໍ້ທັງຜູ້ເປັນແມ່ບໍ່? ໂດຍ. ອໍ ພໍ້ແຕ່ທັງລູກເພິ່ນ. ໂດຍ. ແລ້ວກໍເລີຍບໍ່ສຸດຂາດນຳລູກ. ແມ່ນ. ຕ້ອງພູດຄຸຍກັບແມ່. ໂດຍ. ສຸດແມ່ເຮົາ. ເຫັນແຕ່ລູກໃພ້ລາວແຫຼະ. ເຫັນແຕ່ລູກໃພ້. ໂດຍ. ລູກໃພ້ກໍບໍ່ສຸດຂາດອີກນີ້ເນາະ. ໂດຍ. ຕ້ອງສຸດຂາດກັບແມ່ຍ່ານີ້ເນາະ. ໂດຍ. ເຮົາຄືກັນ. ສຸດແມ່ສຸດພໍ່ແຫຼະ. ແຕ່ເພິ່ນກໍຊິໃຫ້ຕໍ່ຢູ່ລະຫວາ? ໂດຍ ຍັງເວົ້າກັນນີ້. ຮະ? ຍັງເວົ້າ ຍັງຂໍນຳລາວເດ້. ຂໍນຳເພິ່ນເບິ່ງກ່ອນເນາະ. ໂດຍ. ຊິໃຫ້ຕໍ່ຢູ່ຕິ? ເພາະວ່າເຮົາກໍບໍ່ໄດ້ວ່າຕໍ່ຟຣີໆດອກພີ່ນ້ອງເອີຍ. ໂດຍ. ຫຼັງຈາກທີ່ວ່າເຮັດເຮືອນແລ້ວ ແລ້ວກະເສຍໃຫ້ຢູ່ດອກຄ່າຟືນຄ່າໄຟເນາະ. ໂດຍ. ເພາະວ່າເຮົາກະອາໄສເພິ່ນນະ ອາໄສເພິ່ນ ເຮົາກະບໍ່ໄດ້ໃຊ້ຟຣີໆດອກ ເບິດວຽກເຮົາແລ້ວກະຈ່າຍຄ່າໄຟຊ່ອຍເພິ່ນຈັ່ງຊີ້ນະ. ໂດຍ. ແຕ່ເຊົ້ານີ້ລູກລາວເວົ້າ ແມ່ຍັງໄດ້ເວົ້າ ແດ່ຍັງ ແມ່ລາວຍັງບໍ່ໄດ້ເວົ້າເດ້ ລູກແຕ່ເວົ້າ ກົງຕັດ ກົງຫຍັງ ກົງເຕີ. ໂດຍ. ກົງເຕີໄຟບໍ່? ໂດຍ ແບບເກົ່າເດ້ ຢ້ານໄຟ ຢ້ານໄຟມັນຊັອດຊີ້ບໍ່? ໂດຍ. ຢ້ານໄຟໄໝ້. ໂດຍ ຂອງເກົ່າເດ້ ໃຫ້ຊື້ໃໝ່ ແບບນີ້ລະເວົ້າ. ຕ້ອງຊື້ໃໝ່ອີກ. ໂດຍ. ເອົ້າ ທຸກເທື່ອເດ້ຊະ ທຸກເທື່ອເດ້ ທີ່ເພິ່ນໃຊ້ເພິ່ນຊ່ອຍກັນຢູ່ຫັ້ນເດ້ຊະ ເພິ່ນບໍ່ຢ້ານມັນຊັອດບໍ່? ບໍ່ຢ້ານມັນໄໝ້ບໍ່? ບໍ່ວ່າ ບັດຍາມເຮົາຂໍຕໍ່ແລ້ວກະ ຍາມເຮົາຂໍຕໍ່ນຳເພິ່ນແລ້ວ ຊິຢ້ານມັນໄໝ້ໂລດ ເຫັນວ່າ. ໂດຍ. ບໍ່ວ່າຕິ ລາວເວົ້າເຜື່ອນະ. ລາວເວົ້າເຜື່ອ ແບບ ເວົ້າເຜື່ອໄວ້. ໂດຍ. ວ່າແມ່ນກົງເຕີຕົງກະລານນະ ມັນບໍ່ດີບໍ່? ໂດຍ. ຂອງເກົ່າເດ້ ຂອງເກົ່າ. ແມ່ນ. ຖ້າຊິມາບໍ່ຕໍ່ນີ້ ຢ້ານໄຟໄໝ້ຊີ້ບໍ່? ແມ່ນ. ໂອ້ຍ ພີ່ນ້ອງເອີຍ ເຮັດແນວໃດຊັ້ນບັດນີ້? ອັນນີ້ລູກຊາຍລາວເວົ້າສູ່ຟັງບໍ? ໂດຍ. ແມ່ຍັງບໍ່ໄດ້ເວົ້າເດ້. ແຕ່ແມ່ນີ້ຍັງບໍ່ທັນໄດ້ເວົ້ານຳຢູ່. ໂດຍ. ຖ້າແມ່ລາວເມືອກ່ອນ. ລອງເບິ່ງ. ຕົກລົງເດ້. ໂດຍ. ເພາະວ່າລາວກໍຄືຊິໃຈດີຢູ່ດອກ. ໂດຍ ເນາະ. ໂດຍ. ແມ່ນບໍ່ລະ? ແມ່ນ. ຄືຊິໃຈດີຢູ່ດອກ. ເພາະວ່າຂໍຫັ້ນແຫຼະ ຊ່ອຍກັນວ່າແນວນີ້ ເຮົາຂໍຕໍ່ນຳແດ່ ແລ້ວ ພໍແລ້ວ ຊ່ອຍເຮົາແດ່. ແລ້ວເຮັດເຮືອນເຮັດຊານ ແລ້ວກະອາດຊິຈ່າຍຄ່າຟືນຄ່າໄຟໃຫ້ດອກວ່າແນວນີ້. ກໍເວົ້າເອົາຫັ້ນແຫຼະ ແນວມັນດີ. ໂດຍ. ເຮັດຈັ່ງໃດ? ແມ່ລາວເມືອກ່ອນ. ນ້ຳເພິ່ງເຮືອ ເສືອເພິ່ງປ່າແລ້ວເບາະ. ເຈົ້າອາໄສຂ້ອຍ ຂ້ອຍກໍອາໄສເຈົ້າ. ຍາມເຈັບຍາມເປັນ ຍາມເປັນຫັ້ນເປັນນີ້ ຫຼືວ່າອີ່ຫຍັງກໍໄດ້ເນາະ ທຸກຢ່າງຫັ້ນແຫຼະ ຊ່ອຍກັນ. ເຮົາບອກນາຍສາວເຮົາ ນາຍບ່າວເຮົາໄດ້ໄປຂໍເດ້ ຢ້ານເຂົາບໍ່ໃຫ້ ຜູ້ດຽວເຮົາໄປຂໍເດ້. ເຈົ້າຂໍຜູ້ດຽວນີ້ກໍຢ້ານເພິ່ນບໍ່ໃຫ້ຊິບໍ່? ໂດຍ. ບໍ່ວ່າຕິ ວ່າກັນ ບອກນາຍບ່າວເຮົາກ່ອນ. ບອກນາຍບ່າວນຳ. ໂດຍ. ນາຍບ່າວແບບສິດເຮົາເດ້ ຢ້ານລາວຮູ້ນຳແບບນີ້. ເອົາ ດີແລ້ວ ດີແລ້ວເນາະ. ໂດຍ. ກໍເພິ່ນອັນໃຫ້ຕໍ່ກໍສາທຸແຫຼະ ເພາະວ່າໜຶ່ງມາມັນກໍໃກ້ ມັນບໍ່ໄດ້ໄກ. ໂດຍ. ແລ້ວຊົ່ວບໍ່ດີກໍຈ່າຍໃຫ້ຢູ່ດອກ ຄືເວົ້າຫັ້ນແຫຼະ. ຢູ່ໃສກໍຄືກັນພີ່ນ້ອງເອີຍເນາະ. ຢູ່ບໍ່ຕູນເຮັດເຮືອນໃຫ້ແມ່ຕູ້ອາຍຸ 6 ປີ ຢູ່ບ້ານເທີບໃຫຍ່ນັ້ນ ກໍຂໍຕໍ່ນຳ ເປັນພີ່ນ້ອງກັນຢູ່ ຫາກແຕ່ວ່າ ໂດຍ ເຮັດໃດເຮົາກະຊິໃຊ້ຟຣີໆ ເຮົາກະເກງໃຈເນາະ. ໂດຍ. ຄືເວົ້າຫັ້ນແຫຼະ ຄວາມມັນນີ້ນະ ເຮົາຢາກຍິ້ມ. ນີ້ກົວຫຍັງນີ້? ໂຫ ຍິ້ມດີໃຈເດ້. ເນາະ. ເອົາ ຢູ່ຖ້າຊັ້ນ ກໍເພິ່ນຈະເອົາຂະໜົມມາສູ່ກິນກ່ອນເດີ ຈັກໜ້ອຍເດີ. ໂດຍ. ຍິ້ມເປີຍໆຢູ່ລາວກໍໄດ້. ໂອ້ຍເນາະ ດີໃຈລາວວ່າ. ເບິ່ງເອົາຂະໜົມໃຫ້ເພິ່ນກ່ອນພີ່ນ້ອງເອີຍ ພໍໄດ້ກິນໄດ້ຫຍ້ຳ. ດີແຕ່ວ່າຝົນບໍ່ຕົກພີ່ນ້ອງເອີຍ ແດດອັນນັ້ນຢູ່ ແດດອອກຢູ່ເນາະ. ໂດຍ. ດີແລ້ວ ດີແລ້ວ ນັ້ນລະ ຂອບໃຈ ຂະໜົມ ຂອບໃຈ. ພໍໄດ້ກິນເດີ. ໂອເຄ ເອົາ ດຽວຈັ່ງວ່ານຳກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ເປັນຈັ່ງໃດກໍຝາກຕິດຕາມເບິ່ງ ຕາມຊົມນຳກັນເນາະ ວ່າ ໂດຍ ເພິ່ນຊິແລ້ວໄວສ່ຳໃດເນາະ. ໂດຍ. ເອົາ ຈັ່ງໃດກໍດີໃຈນຳ. ໂດຍ. ໃຫ້ເຊົາໄວໆເດີ. ໂດຍ ຂອບໃຈອ້າຍຫຼາຍໆ. ໂດຍ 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 ເນາະ ມີເວລາກໍແວະວຽນຢ້ຽມຢາມຕາມຂ່າວນີ້ແຫຼະເນາະ. ໂດຍ. ໄປຊັ້ນ ມີແຕ່ວ່າຊິໄປວຽກຕໍ່ກ່ອນບັດນີ້ເດີ. ໂດຍ. ສະບາຍດີເດີ ສະບາຍດີພີ່ນ້ອງ. ໂດຍ ຕຶບມາແດ່. ໂອເຄ ໄປ ໜຶ້ງແລ້ວບໍ່ເຂົ້າແລງ? ໜຶ້ງແລ້ວ ໜຶ້ງແລ້ວ. ອໍ ຊິລວກຜັກອັນນັ້ນກິນບໍ່ບາດນີ້? ໂອເຄ ພີ່ນ້ອງເອີຍ ໄປ ຢູ່ດີມີແຮງ ໂຊກໝານລ່ຳລວຍ. ສຳລັບຄລິບນີ້ ບໍ່ຕູນລາແລ້ວ ສະບາຍດີເດີ.